ຮອດມື້ແລ້ວທຸກຄົນ ສອງມື້ໄປເທື່ອໜຶ່ງ. ປິດໄຟກ່ອນ ກຳລັງຈະໄປຕະຫຼາດ ຝົນຊິຫ້ຳຫົວບໍ່ນໍ? ກຳລັງຊິໄປຕະຫຼາດ ໄປຊື້ຜັກຊື້ໝີ່ເຂົ້າຮ້ານ ທຸກຄົນເອີຍ ຊື້ຜັກຊື້ໝີ່ເຂົ້າຮ້ານ. ຝົນກໍກຳລັງຊິມາເນາະ ດຽວໄປພໍ້ກັນຢູ່ຮ້ານ ໄປແວ່ເອົາເງິນກ່ອນ ແວ່ເອົາເງິນນຳສາວຄຳ ແລ້ວກໍໄປພໍ້ກັນຢູ່ຮ້ານເດີ. ຫາກໍຮອດຮ້ານຕິດໄຟແດງ ມາ ຈັກໂລ ຈັກໂລ ວ່າມາ ເອົາຂະໜົມໄປໃຫ້ແມ່ຄ້າຂາຍຜັກແດ່ ເຂົາສັ່ງ. ແກ່ ເອົາມາ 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 ຢາກເຂົ້າແລ້ວ. ນາງນຸປິດອີກແລ້ວ ຮະ ໂອ້ຍ ເອົາທຸກຄົນ ຍັງອີກປະມານ 4 ກິໂລຮອດຕະຫຼາດ ດຽວມາເອົາເງິນກ່ອນ. ອັນໃດ ອັນໃດ ວ່າມາ ຮະ ກະຫຼ່ຳຫົກ ສະຫຼັດໜຶ່ງ ໝາກແຕງສາມ ກະຫຼ່ຳຫົກ ສະຫຼັດໜຶ່ງ ໝາກແຕງສາມ ແຄຣອດບໍ່ມີ ຮະ ກະຫຼ່ຳຫົກ ສະຫຼັດໜຶ່ງ ໝາກແຕງສາມ ໂອເຄ ໄປກ່ອນທຸກຄົນ ອັນນີ້ພ້ອມບໍ່ເນຍ ຮະ. ຫາຮອດ ຫາຮອດຕະຫຼາດ ໂອ້ ມີກະທົງກະເທງ ຄົນບໍ່ຫຼາຍມື້ນີ້ ຄົນໄປແຄມຂອງໝົດ. ປົກກະຕິຊົ່ວໂມງນີ້ ປະໂທ ຄົນທຳມະດາຫວາ ແຕ່ວ່າມື້ນີ້ຄົນໄປຫຼິ້ນຊ່ວງເຮືອໝົດ ຄົນໄປຫຼິ້ນຊ່ວງເຮືອ. ໂອ້ ຮ້ານເຮົາຊິມາກໍປິດແລ້ວທຸກຄົນ. ຕາຍແລ້ວທຸກຄົນ. ເອົາ ເຈົ້າຂອງຮ້ານໄປໃສ? ເຈົ້າຂອງຮ້ານເດ? ໂອ້ ລາວພາລູກລາວໄປບຸນຢູ່ນີ້ມາ. ເອົາ ອ້າຍຢາກໄດ້ເຄື່ອງບໍ່? ພັກດຽວ. ດຽວອັນ ດຽວໂທຫາ. ເຈົ້າຂອງຮ້ານພາລູກພາເມຍໄປເລາະ ປາໂທ້ 30 ກວ່າກິໂລ ເຂົາເຈົ້າໄປເລາະບຸນວັດຈັນ. ຮະ ມີແຕ່ເອົາຕົວໃຫຍ່ອອກສອງອັນ ເອົາຕົວນ້ອຍໃສ່ສອງອັນບາງທີ. ແລ້ວກໍເອົາຕົວນ້ອຍໃສ່ສອງອັນບາດນີ້. ເອົາໂລດ. ໝາກແຕງຢາກແກ່ທຸກຄົນເອີຍ. ໝາກແຕງນີ້ບໍ່ມີອີກຕື່ມຢູ່ຮ້ານອື່ນບໍ່ມີອະ? ຮ້ານຊຸມເຈົ້າບໍ່ມີອະ? ຮ້ານ ບໍ່ມີເບິດລະ. ອີຫຍັງ? ໝາກແຕງອ່ອນ. ໝາກແຕງສາມພຸ້ນນະ ຢ້ານມັນບໍ່ພໍ ຢ້ານມັນຊິແກ່ມັນນະ. ດຽວເບິ່ງ ເບິ່ງ ໄປເບິ່ງໃຫ້ນະ. ມີຄົນມາຕະຫຼາດນ້ອຍໆ ສ່ວນໃຫຍ່ກໍຊິປິດຮ້ານ ເພາະເຂົາເຈົ້າໄປບຸນໝົດ. ບ່ອນຈອດລົດກໍເຫຼືອຫຼາຍ ປົກກະຕິຊົ່ວໂມງນີ້ ໂອ້ ບ່ອນຈອດລົດເຕັມ. ເບິ່ງຮ້ານປິດຫຼາຍ ປິດເກືອບເຄິ່ງ ຮ້ານຂາຍເຄື່ອງຂາຍຂອງ. ແຕ່ຍັງໄຄວ່າຮ້ານຊີ້ນຮ້ານປາໜ້າຈະບໍ່ປິດເນາະ. ດຽວເຂົາເຈົ້າໄປເອົາໝາກແຕງອີກຕື່ມໂລໜຶ່ງ. 250,000 ເນາະ. ໂດຍ ອັນນີ້ເດ້ ຈ່າຍເທົ່າໃດ? ຫັກອັນນີ້ອອກ ອັນນີ້ອັນລະ 20,000 ພໍດີ. ລົບນະ. ລົບອອກເລີຍ ລືມ. ລືມນັ້ນນະ. ເກືອບ 165,000 ລືມຂ່າວຊ້ຳ ໂອ້ຍ. ນ້ອງໃຫ້ 35,000 ເດີ. ຮະ? ໂອເຄ ດຽວເອົານີ້ຝາກໄວ້ກ່ອນ ດຽວຄ່ອຍໄປຊື້ຊີ້ນມາແມ່ເອົາ. ຮຽບຮ້ອຍ ຮຽບຮ້ອຍທຸກຄົນ. ໂອ້ ຂະໜາດເອົາເງິນຂະໜົມໃສ່ຍັງບໍ່ພໍເດ້ນີ້ນະ. ນີ້ ຂອງກິນກໍໄດ້ປາໂລໜຶ່ງ ໄດ້ຊີ້ນໂລໜຶ່ງ. ເອົາໄປເອົາປັງ ໄປເອົາປັງ. ນີ້ທຸກຄົນ ສະຫຼັດໂລໜຶ່ງ. ອັນນີ້ 6 ໂລ 6 ໂລ. ອັນນີ້ 3 ໂລ. ໂລເທົ່າໃດແລ້ວ? ບໍ່ຮູ້ ຮູ້ແຕ່ວ່າຜັກນີ້ແມ່ນ 250,000. ຈົບພາລະກິດທຸກຄົນ ຈົບພາລະກິດ. ອັນນີ້ກໍເອົາເມືອເຮືອນນີ້ນະ ກິນແລງ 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 ກິນແລງເນາະທຸກຄົນ.